ເຈົ້າ ສະບາຍດີເພື່ອນມິດສະຫາຍທັງຫຼາຍເນາະ ທີ່ສົນໃຈໃນການລົງທຶນ, ສົນໃຈໃນການຫາເງິນອອນລາຍ, ການຫາລາຍໄດ້ເສີມຕ່າງໆເນາະ. ມື້ນີ້ຂ້າພະເຈົ້າຈະມາຖອນເງິນຈາກເວັບ FX ທີ່ໄດ້ລົງທຶນໄປແລ້ວຫັ້ນເນາະ ຢູ່ໃນບອດ 100 ຫຼຽນ ກະຈະເປັນການຖອນເງິນຄັ້ງທຳອິດເລີຍ. ຍອດບາລານກໍຮອດ 51.18 ຫຼຽນ ກໍຈະມາຖອນໃຫ້ເບິ່ງໃນມື້ນີ້ເນາະ. ແຕ່ກ່ອນຈະຖອນຫັ້ນ ໃຫ້ເຮົາໄປທີ່ Financial ເນາະ Financial ແລ້ວໄປທີ່ Wallet ເຮົາຈະເພີ່ມກະເປົາ ທີ່ຢູ່ຂອງກະເປົາຂອງເຮົາ ໄປທີ່ Wallet ໂຕນີ້. ກົດເຂົ້າໄປແລ້ວ ໃຜທີ່ຍັງບໍ່ມີກະເປົາເທື່ອເນາະ ບາງຄົນກໍອາດຈະຍັງບໍ່ມີຄືຂ້າພະເຈົ້ານີ້ ກໍເປັນຄັ້ງທຳອິດທີ່ຈະຖອນຈາກເວັບ FX ໂຕນີ້ ກໍໃຫ້ເຮົາກົດໄປທີ່ New Wallet ໂຕນີ້ເນາະ ແລ້ວເຮົາຈະໃສ່ທີ່ຢູ່ຂອງເລກກະເປົາ. ໃນນີ້ຖ້າໃຜໄດ້ສະໝັກກະເປົາບິດຄອຍຕ່າງໆ ບໍ່ວ່າຈະເປັນທາງບລັອກເຊນ ຫຼືວ່າບິດສະບາຍ ຫຼືວ່າອື່ນໆເນາະ ທີ່ໄດ້ສະໝັກແລ້ວກໍກັອບປີ້ທີ່ຢູ່ຂອງກະເປົາຫັ້ນມາໃສ່ນີ້ເລີຍເນາະ ເພື່ອສ້າງກະເປົານຳ FX ໂຕນີ້. ແຕ່ວ່າຂ້າພະເຈົ້າຈະເອົາທີ່ຢູ່ຈາກເວັບບິດສະບາຍທີ່ຂ້າພະເຈົ້າໄດ້ສະໝັກແລ້ວເນາະ. ວິທີເອົາທີ່ຢູ່ຈາກບິດສະບາຍຫັ້ນ ໃຫ້ພວກເຈົ້າໄປທີ່ກອງທຶນເນາະ ກອງທຶນ ແລ້ວກໍໄປທີ່ໂອນເຂົ້າເນາະ ໂອນເຂົ້າໂຕນີ້. ແນ່ນອນໂອນເຂົ້າຈະຕ້ອງເປັນສະກຸນເງິນຂອງບິດຄອຍເນາະ ເຮົາກໍເລືອກບິດຄອຍໂຕນີ້. ໂຕນີ້ຄືທີ່ຢູ່ຂອງກະເປົາບິດຄອຍຢູ່ໃນບິດສະບາຍເນາະ ຂອງແຕ່ລະຄົນກໍຈະມີແບບນີ້ຄືກັນ. ໃຫ້ແຕ່ລະຄົນຫັ້ນກັອບປີ້ທີ່ຢູ່ໂຕນີ້ໄປເນາະ ກັອບປີ້ຢູ່ນີ້ເລີຍ ກົດກັອບປີ້ເນາະ ກົດກັອບປີ້ແລ້ວກໍໄປທີ່ FX ເນາະ ແລ້ວໄປວາງໃສ່ບ່ອນ address ໂຕນີ້ເນາະ wallet address ໂຕນີ້ ວາງໃສ່ ແລ້ວກໍໃຫ້ກົດທີ່ create ສ້າງກະເປົາ. ໂອເຄ ໃນ status ໂຕນີ້ເນາະ status ໂຕນີ້ ເຂົາເຈົ້າຂຽນວ່າ need to confirm confirmation ໝາຍຄວາມວ່າຕ້ອງຢືນຢັນ ຕ້ອງຢືນຢັນ ເຂົາເຈົ້າໜ້າຈະສົ່ງມາທາງອີເມວເນາະ ໃຫ້ໄປຢືນຢັນຢູ່ອີເມວ ຈຶ່ງສຳເລັດໃນການສ້າງກະເປົາຢູ່ນຳ FX ໂຕນີ້ເນາະ. ດຽວຈະໄປເຊັກທາງອີເມວວ່າມັນເຂົ້າມາບໍ່. ມາແລ້ວເນາະ ອັນນີ້ຄື FX ໄດ້ສົ່ງມາໃຫ້ເຮົາຢືນຢັນ ສຳລັບທີ່ຢູ່ຂອງກະເປົາທີ່ເຮົາສ້າງໃໝ່ມື້ກີ້ນີ້ເນາະ. ໃຫ້ກົດໄປທີ່ລິງໂຕນີ້ເນາະ ລິງທີ່ເຂົາເຈົ້າສົ່ງມາ ທາງ FX ສົ່ງມາຫັ້ນ. ຖືວ່າກົດລິງດັ່ງກ່າວແລ້ວ ມັນກໍຈະໄປຫາເວັບໄຊ FX ເລີຍ ແລ້ວກໍຈະເຫັນສະເຕຕັສບອກວ່າ available ແລ້ວເນາະ ກໍຄືທີ່ຢູ່ກະເປົາອັນພ້ອມໃຊ້ງານເນາະ ໄດ້ຮັບການຢືນຢັນແລ້ວ. ຫຼັງຈາກເພີ່ມກະເປົາແລ້ວ ເຮົາຈຶ່ງມາຖອນເງິນໄດ້ເລີຍເນາະ ໄປທີ່ແທັບ Financial ແລ້ວກໍໄປທີ່ Withdrawal ໂຕນີ້ເນາະ ເພື່ອຖອນເງິນ. ໃນການຖອນທາງ FX ຈະຕັດ 5 ເປີເຊັນ 5 ເປີເຊັນຂອງຈຳນວນທີ່ເຮົາຖອນ ຈະຖອນ ຂຽນໃສ່ເນາະ ຈຳນວນທີ່ຈະຖອນ 51 ຫຼຽນ. ຫຼັງຈາກຂຽນຈຳນວນເງິນທີ່ຈະຖອນແລ້ວ ໃຫ້ໄປເລືອກກະເປົາທີ່ເຮົາໄດ້ເພີ່ມມື້ກີ້ຫັ້ນເນາະ ບ່ອນ My Wallet My Wallet ໃຫ້ເລືອກກະເປົາໂຕນີ້ ມັນຈະມີ ຖ້າໃຜຍັງບໍ່ໄດ້ເພີ່ມເທື່ອ ໂຕນີ້ກໍຈະບໍ່ໄດ້ອອກມາແບບນີ້ເນາະ. ສະນັ້ນໃຫ້ເລືອກເລກກະເປົາ. ສຳລັບໜັງສືສີແດງນີ້ ເຂົາເຈົ້າກໍຈະເປັນຄຳແນະນຳ ວ່າຈະມີຂັ້ນຕອນຖອນແນວໃດເນາະ ກໍຄືມັນຈະໃຊ້ເວລາໃນການໂອນເງິນຢູ່ພາຍໃນ 24 ຊົ່ວໂມງເນາະ ແລ້ວກໍອື່ນໆອີກ ກໍມີແຕ່ທ່ານໄປອ່ານເບິ່ງ ສຶກສາເບິ່ງອີກ. ຫຼັງຈາກໃສ່ຈຳນວນເງິນທີ່ຈະຖອນແລ້ວ ແລ້ວກໍເລືອກເລກກະເປົາແລ້ວ ໃຫ້ໄປກົດທີ່ withdrawal ເນາະ withdrawal ຕົວນີ້ ກົດໃສ່ເລີຍ ແລ້ວກໍໃຫ້ confirm ເນາະ ຢືນຢັນອີກເທື່ອໜຶ່ງ ກໍກົດ confirm ໄປເລີຍ. ຖືວ່າຍອດເຫຼືອໄດ້ຕັດໄປແລ້ວ ຍັງເຫຼືອ 0.18 ໂດລາເນາະ. ເຮົາມາເບິ່ງຢູ່ໃນ dashboard ຈາກ 51.18 ໂດລາ ກໍຈະເຫຼືອແຕ່ 0.18 ເນາະ. ແລ້ວກໍມາເບິ່ງ history ຕົວນີ້ເນາະ ຕົວນີ້ເນາະ ປະຫວັດການຖອນ ອັນນີ້ ເຂົາຈະຫັກ 5% ກໍຄື 2.55 ຫຼຽນເນາະ. ທາງ FX ເຂົາຈະຫັກ 5%. ຈຳນວນເງິນທີ່ຈະເຂົ້າໃນກະເປົາເຮົາກໍຄື 48.45 ຫຼຽນ. ອັນນີ້ຈະຕ້ອງໄດ້ລໍຖ້າວ່າມັນຈະເຂົ້າມາທາງບິດສະບາຍຫຼືບໍ່ ຈະໃຊ້ເວລາຢູ່ໃນ 24 ຊົ່ວໂມງເນາະ. ກໍສຳລັບຄລິບນີ້ກໍຈະຂໍຈົບສ່ຳນີ້ເນາະ. ເອົາໄວ້ຄລິບໜ້າເນາະ ຖ້າເງິນເຂົ້າບິດສະບາຍມື້ໃດ ກໍຊິໄດ້ອັດວິດີໂອໃຫ້ເບິ່ງອີກເທື່ອໜຶ່ງເນາະ ວ່າມັນໃຊ້ເວລາຈັກຊົ່ວໂມງ ຈັກມື້ ຫຼັງຈາກທີ່ເຮົາໂອນຈາກ FX ມາທີ່ບິດສະບາຍເນາະ. ປົກກະຕິມັນຈະແຈ້ງວ່າໃຊ້ເວລາ 24 ຊົ່ວໂມງເນາະ ແຕ່ກະສຳລັບຄລິບນີ້ກະຊິຂໍຈົບສ່ຳນີ້ເນາະ. ມີຫຍັງທີ່ສົນໃຈ ຫຼືວ່າຢາກຖາມ ກໍສາມາດຄອມເມັນໃຕ້ຄລິບວິດີໂອຕົວນີ້ໄດ້ ຫຼືວ່າຈະຕິດຕໍ່ໂດຍກົງຜ່ານເບີໂທກໍໄດ້ເນາະ. ຂໍຂອບໃຈທີ່ຕິດຕາມຕັ້ງແຕ່ຕົ້ນຈົນຈົບເນາະ. ຂໍຂອບໃຈ.